ສະບາຍດີ, ມື້ນີ້ຈະມາເວົ້າໃຫ້ຟັງກ່ຽວກັບວິທີການນຳໃຊ້ Stata ພື້ນຖານເນາະ ສຳລັບງານວິໄຈວ່າເຮົາຈະເຮັດຈັ່ງໃດໃຫ້ມັນສະດວກສະບາຍ ແລ້ວກະວ່ອງໄວ, ຫຼັງຈາກທີ່ວ່າໃຊ້ແລ້ວແລ້ວແມ່ນເຮົາສາມາດຈື່ໄດ້ວ່າເຮົາເຮັດຫຍັງໄປແດ່ເນາະ ໃນການ analyze ເນາະ. ມື້ນີ້ຈະມາແນະນຳວິທີໃຊ້ do file ແລ້ວກະ log file ເນາະ. ໂອເຄ ເປີດ Stata ກັນເລີຍເນາະ. ອັນນີ້ແມ່ນໜ້າຕ່າງຂອງ Stata ເນາະ. ເວລາເຮົາເຂົ້າມານີ້ ເຮົາເຂົ້າມາ file ນີ້ເນາະ ແລ້ວກະ open project ຂອງເຮົາເນາະ. ໄຟລ໌ທີ່ເຮົາໃຊ້ນີ້ຈະຕ້ອງເປັນ DTA ເນາະ. ອັນນີ້ແມ່ນ data ເຮົາ. ແລ້ວຫຼັງຈາກນັ້ນ ໃຫ້ເຮົາ open log file ເນາະ begin ຕົວນີ້ ກະເລືອກບ່ອນເຊບວ່າເຮົາຊິເຊບໄວ້ໃສ. ປ່ຽນຕົວນີ້ໃຫ້ເປັນ log ເນາະ. log ຕົວນີ້ນີ້ມັນຈະດີຢູ່ບ່ອນວ່າມັນຈະຄືເຈ້ຍອັນໜຶ່ງທີ່ວ່າຫຼັງຈາກເຮົາ analyze ແລ້ວຮຽບຮ້ອຍຫັ້ນ ເຮົາໄປເປີດເບິ່ງ ເຮົາຈະຮູ້ວ່າ result ທີ່ມັນອອກມາເນາະ ຜົນຂອງການວິເຄາະທີ່ມັນອອກມານະ ມັນແມ່ນຫຍັງເນາະ. ກະເຊບໃສ່ ເຊບຫຍັງກະໄດ້ ອາດຈະເປັນເຊບວັນທີເນາະ. ມື້ນີ້ວັນທີ 28. ໂອເຄ ຫຼັງຈາກເຊບເນາະ ມັນກະຈະເປັນແບບນີ້. ແລ້ວຫຼັງຈາກນັ້ນເຮົາກະມາເປີດ do file. do file ນີ້ໃຊ້ສຳລັບຫຍັງເນາະ? do file ນີ້ແມ່ນໃຊ້ ມັນກະຄືກັນກັບເວລາເຮົາຂຽນ syntax ຫັ້ນແຫຼະ. ສຳລັບພາສາອັງກິດນີ້ແມ່ນຄູມີທ້າຍຄລິບເນາະ. So if you speak English and you would like to understand, you can just see the last clip, in the last section, in the last section I will explain in English ເນາະ. ຫຼັງຈາກນັ້ນເຮົາກະ file open ເນາະ. ເປີດບ່ອນທີ່ຂໍ້ມູນເຮົາຢູ່, ຂໍ້ມູນເຮົາຢູ່ໃສ? ຂ້າພະເຈົ້າຈະຄ່ອນຂ້າງເກັບໄວ້ໃນບ່ອນທີ່ວ່າລຶກລັບເນາະ. ໂອເຄ ແລ້ວຫຼັງຈາກນັ້ນກະນີ້ເດເນາະ, ອັນນີ້ແມ່ນ do file ນີ້ ນາມສະກຸນມັນຈະ DO ເນາະ ເປັນ do ເນາະ. do file ນີ້ແມ່ນບ່ອນຂຽນ syntax ກະຄື ດຽວຊິເວົ້າໃຫ້ຟັງເນາະ, ກະຄືເວລາທີ່ວ່າເຮົາເຮັດແຕ່ລະຢ່າງນີ້ແມ່ນບາງທີເຮົາສາມາດ analyze ຊ້ຳຫຼາຍເທື່ອ ແຕ່ວ່າປ່ຽນ variable ຊື່ໆ. ເຮົາອາດຈະປ່ຽນ variable ຊື່ໆ ໃນການທີ່ວ່າຄິດໄລ່ແຕ່ລະອັນເນາະ. ດັ່ງນັ້ນຫັ້ນແມ່ນ do file ຫັ້ນນະ ມັນຈະເປັນໂຕໜຶ່ງທີ່ວ່າເກັບຄວາມຈຳວ່າ ຄືເຮົາບໍ່ຈຳເປັນຕ້ອງເຮັດໄປຄລິກແຕ່ລະປຸ່ມເພື່ອທີ່ຈະໃຫ້ໄດ້ result ອອກມາທີ່ແຕກຕ່າງກັນຫັ້ນນະ. ດຽວເປັນແນວໃດລອງເບິ່ງເນາະ. ຕົວຢ່າງກະຄືໂຕນີ້ເນາະ. ສ່ຳນີ້ເນາະ. ຕົວຢ່າງຄືສົມມຸດວ່າ ອັນນີ້ແມ່ນພື້ນຖານເນາະ, ສົມມຸດວ່າເຮົາ tab ເນາະ ກະຄື tabulate ເບິ່ງ table ເນາະ. Tab Empower Healthcare ແມ່ນບໍ່? ຕົວຢ່າງຄື ຕົວນີ້ບໍ່ມີຕົວຢ່າງເນາະ tab ເອົາໂຕທີ່ມີຢູ່ file ເນາະ. do file ຫາຍໄປໃສລະ? ເຮົາມາເບິ່ງເນາະ, ຕົວຢ່າງເຮົາຢາກຊອກຫາຕົວນີ້ເນາະ, ຊອກຫາ variable ຕົວນີ້ ເຮົາກະຄລິກເຂົ້າມາ ປຶບ ນີ້ variable ມັນເປັນຈັ່ງຊີ້ແມ່ນບໍ່? tab ນີ້ແມ່ນ tabulate ກະຄືເຮົາເບິ່ງວ່າ data ເຮົາມີຫຍັງແດ່ເນາະ, data ເຮົາຈະມີແບບນີ້. ແລ້ວບາດນີ້ຖ້າສົມມຸດວ່າ ທື່ອໜ້າເຮົາກໍຢາກແທັບຄືກັນ ແຕ່ວ່າເຮົາຂີ້ຄ້ານມາຊອກຂໍ້ມູນຢູ່ນີ້ຊີ້ຫັ້ນນະ ເຮົາກໍສາມາດກັອບປີ້ຂອງໂຕນີ້ເນາະ ກັອບປີ້ໂຕນີ້ ຄອນໂທນ C ເນາະ ແລ້ວຫຼັງຈາກນັ້ນຫັ້ນກໍມາເຂົ້າດູໄຟລ໌ນີ້ ແລ້ວຫຼັງຈາກນັ້ນກໍເພສເນາະ ຄອນໂທນ V ເຫັນບໍ່? ແລ້ວຫຼັງຈາກນັ້ນຫັ້ນ ຄຳສັ່ງທີ່ເຮົາຢູ່ ທີ່ກັອບປີ້ມາຫັ້ນນະ ມັນກໍຈະມາຢູ່ນີ້ ແລ້ວຫຼັງຈາກນັ້ນເຮົາກໍເຊບເນາະ ເຊບແອດເນາະ ໃສ່ຊື່ໄຟລ໌ຕາມຄວາມມັກເລີຍເນາະ. ແລ້ວຫຼັງຈາກນັ້ນຫັ້ນ ຄັນສົມມຸດວ່າມາມື້ໜ້າ ເຮົາຢາກມາກວດດາຕ້າຄືນ ຫຼືວ່າເຮົາຢາກມາເບິ່ງວ່າດາຕ້ານີ້ມັນ ເຂົາເຈົ້າວ່າຈັ່ງໃດ ມັນແມ່ນຫຍັງແດ່ເນາະ ຢາກມາຣັນຄືນຈັ່ງຊີ້ນະ ເຮົາກໍມາເຂົ້າດູໄຟລ໌ເລີຍ ແທນທີ່ເຮົາຊິໄປຊອກຢູ່ວາຣິເອເບິນບາໂຕນີ້ເນາະ ເຮົາກໍມາເຂົ້າຢູ່ນີ້ເລີຍ. ແລ້ວຫຼັງຈາກນັ້ນເນາະ ເຮົາຈະເຮັດເປັນຕົວນ້ອຍໆໃຫ້ເບິ່ງເນາະ ຄລິກໃສ່ໝ່ອງຕົວເລກນີ້ເນາະ ຄລິກໃສ່ແລ້ວມັນຈະທາສີໃຫ້ເລີຍເນາະ. ເອົາໃໝ່ເນາະ ຄລິກໃສ່ນີ້ ແລ້ວຫຼັງຈາກນັ້ນເຂົ້າມານີ້ເນາະ execute selection ເນາະ ປຶບ ນີ້ ມັນກໍຈະອອກມາໃຫ້ເລີຍເນາະ ມັນກໍຈະເປັນແບບນີ້ໃຫ້ເລີຍ. ບາດນີ້ຂໍ້ດີຂອງດູໄຟລ໌ນີ້ມັນຈະດີຈັ່ງໃດເນາະ? ຂໍ້ດີຂອງດູໄຟລ໌ນີ້ນະ ມັນຈະສາມາດບັນທຶກທຸກຄຳສັ່ງທີ່ເຮົາໄດ້ວິເຄາະ ຫຼືວ່າອານາໄລໄປເນາະ ໃນການທີ່ວ່າເຮົາຈະເອີ້ນວ່າຣັນອານາໄລເພື່ອໃຫ້ໄດ້ຣີຊອລເນາະ. ສົມມຸດວ່າເຮົາໄດ້ຣີຊອລແລ້ວ ເຮົາກໍບັນທຶກວ່າເຮົາເຮັດແນວໃດແດ່. ໂຕນີ້ມັນຈະເປັນປະໂຫຍດໃນການທີ່ວ່າບາງທີຫັ້ນແມ່ນ ຖ້າສົມມຸດເຮົາຮຽນເນາະ ຮຽນຕໍ່ ກໍຄືຕໍ່ເອກຕໍ່ໂທຊີ້ນະ ແລ້ວເຮົາໄດ້ຂຽນບົດ ແລ້ວເວລາເຮົາຂຽນບົດ ເຮົາຈະມີອາຈານທີ່ປຶກສາແມ່ນບໍ່? ດັ່ງນັ້ນອາຈານທີ່ປຶກສານັ້ນແຫຼະ ເພິ່ນຈະເປັນຄົນກວດວ່າເວລາທີ່ເຮົາເຮັດອານາໄລທີ່ເຮົາໃຊ້ຫັ້ນນະ ມັນຖືກຕ້ອງບໍ່ເນາະ. ມື້ໜ້າຈະມາເວົ້າໃຫ້ຟັງກ່ຽວກັບອານາໄລ ວິທີເຂົ້າອານາໄລແຕ່ລະອັນ ແຕ່ວ່າມື້ນີ້ມາເບິ່ງວິທີເຂົ້າດູໄຟລ໌ກັບລັອກໄຟລ໌ກ່ອນ ງ່າຍໆ ຂັ້ນພື້ນຖານເປັນການບັນທຶກເນາະ. ແລ້ວຫຼັງຈາກນັ້ນຫັ້ນແມ່ນ ຄືຕົວຢ່າງເນາະ ນີ້ແມ່ນບໍ່? ໂຕນີ້ແມ່ນວາຣິເອເບິນເນາະ ວາຣິເອເບິນທີ່ມັນແຕກຕ່າງກັນເນາະ ວາຣິເອເບິນທີ່ມັນແຕກຕ່າງກັນ. ບາດນີ້ຄືໂຕນີ້ເນາະ ດຽວຊິເຮັດໃຫ້ເບິ່ງໄປນຳກັນເລີຍ. ຄືສົມມຸດວ່າແຕ່ລະອັນຫັ້ນແມ່ນເຮົາວິເຄາະຄືກັນເລີຍ ຫາກຕ່າງແຕ່ວ່າເຮົາຫັ້ນປ່ຽນ ເຂົາເຈົ້າເອີ້ນວ່າປ່ຽນຕົວວາຣິເອເບິນຊື່ໆ ເຮົາກໍກັອບປີ້ມາເລີຍ ກັອບປີ້ຕົວທີ່ເຮົາເຄີຍຣັນເນາະ. ຕົວຢ່າງຊິຣັນໃຫ້ເບິ່ງເນາະ. ເນາະ ທາສີ ແລ້ວກະ execute ຕົວນີ້ເນາະ ນີ້ ແລ້ວມັນກໍຈະອອກມາຕົວນີ້ໃຫ້ເນາະ. ມັນຈະອອກມາວ່າຊິກບໍ່ຊິກອີ່ຫຍັງຕ່າງໆ ແລ້ວເຮົາກໍກັອບປີ້ເທເບິນຕົວນີ້ຫັ້ນໄປວາງໃນເອັກເຊວ. ເທື່ອໜ້າເຮົາຊິມາເວົ້າໃຫ້ຟັງວ່າ ການທີ່ວ່າວິທີການກັອບປີ້ວາຣິເອເບິນຈັ່ງໃດໃຫ້ເວລາທີ່ວ່າ ເວລາທີ່ບາງທີຫັ້ນເຮົາຣັນໄປແລ້ວເນາະ ແຕ່ອາຈານມາບອກວ່າ ເອີ ເຈົ້າເຮັດໃໝ່ດູ ເຈົ້າປ່ຽນວາຣິເອເບິນຕົວນີ້ໃຫ້ມັນຄອມບາຍກັນຈັ່ງຊັ້ນຈັ່ງຊີ້ຫັ້ນນະ. ແລ້ວເຮົາຫັ້ນ ທີ່ຈິງເຮົາມີເທເບິນໃຫຍ່ແລ້ວເນາະ ແລ້ວເຮົາບໍ່ຢາກໄປເຮັດເທເບິນໃໝ່ ແຕ່ວ່າເຮົາຢາກໃຫ້ມັນປະຢັດເວລາເນາະ ຊິຈັ່ງໃດເນາະ ເທື່ອໜ້າຊິເວົ້າໃຫ້ຟັງ. ໂອເຄ ແລ້ວຫຼັງຈາກນັ້ນຫັ້ນແມ່ນ ມັນກໍຈະໄດ້ເປັນຈັ່ງຊີ້ ແຕ່ວ່າບັນຫາກໍຄື ຄັນສົມມຸດວ່າເຮົາຢາກປ່ຽນວາຣິເອເບິນເນາະ ເຮົາຢາກປ່ຽນແທນທີ່ຊິເປັນ empower feel food gift to household combine ນີ້ ເຮົາຢາກປ່ຽນເປັນວາຣິເອເບິນຕົວໃໝ່ ແຕ່ວ່າເທັສທຸກອັນມັນຄືເກົ່ານີ້ນະ ແທນທີ່ເຮົາຊິໄປເຮັດໃໝ່ແຕ່ລະຂັ້ນຕອນເນາະ ເຮົາກໍພຽງແຕ່ກັອບປີ້ດູໄຟລ໌ເນາະ. ຕົວຢ່າງກໍຄືກັອບປີ້ເນາະ ຄອນໂທນ C ແລ້ວກະຄອນໂທນ V ເນາະ. ໂຕນີ້ເຮົາຕ້ອງຈື່ວາຣິເອເບິນຕົວໃດໃສ່ຕົວໃດເນາະ. ໂຕນີ້ແມ່ນ distinct ນີ້ແມ່ນຄຳສັ່ງທີ່ວ່າໃຊ້ປ່ຽນວາຣິເອເບິນຈາກໂຕທີ່ວ່າວາຣິເອເບິນທີ່ເປັນປະເພດຕົວໜັງສືເນາະ string variable ຫັ້ນ ໃຫ້ກາຍໄປເປັນ numeric. ໂອເຄ ໂຕນີ້ນີ້ແມ່ນເຮົາ ໂຕນີ້ມັນເປັນ numeric ເນາະ ເປັນ string ເນາະ. ຄລິບໜ້າຈະມາສອນຕື່ມເນາະ ກໍກັອບປີ້ມາໃສ່. ເວລາທີ່ testing ຫັ້ນແມ່ນ ມັນຈະສ້າງ variable ໃຫ້ໃໝ່ນຳ. ເຮົາກໍມາເບິ່ງວ່າ variable ໃໝ່ທີ່ເຮົາຈະໃຊ້ຫັ້ນນະ ເຮົາຊິເຮັດເປັນຊື່ຫຍັງເນາະ. ບາດນີ້ເນາະ ຫຼັງຈາກທີ່ວ່າເຮົາເອົາ variable ທີ່ວ່າເຮົາຕ້ອງການ copy ຫັ້ນມາວາງໃສ່ແຕ່ລະຕົວທີ່ເຮົາຂຽນໄວ້ແລ້ວເນາະ, ເຮົາກໍຈະມາຣັນເບິ່ງ ແລ້ວກະກວດເບິ່ງລະອຽດວ່າມັນຣັນຖືກບໍ່ເນາະ. ນີ້ ຖືກ ໂອເຄ ຄັນເປັນສີດຳແນວນີ້ນີ້ ໂອເຄເນາະ. ແລ້ວຫຼັງຈາກນັ້ນຫັ້ນ ຣັນຕໍ່ເນາະ. ໂອເຄ ໄດ້ເນາະ. ໂອເຄເນາະ ຕົວນີ້ບໍ່ຖືກເນາະ. ເຮົາຈະສັງເກດ ເພາະວ່າຕົວຢ່າງເຮົາທັງໝົດຫັ້ນນະ ມັນ 200 ປາຍແມ່ນບໍ່? ບໍ່ຖືກ. ດັ່ງນັ້ນຫັ້ນ ຄັນມັນບໍ່ຖືກ ເຮົາຕ້ອງມາເບິ່ງຕົວນີ້ Data Editor ເນາະ. ຄລິບໜ້າຈະສອນວິທີການເຮັດ Data Editor ຕາມຫຼັງເນາະ, ແຕ່ວ່າຄລິບນີ້ຫັ້ນສະເພາະດູໄຟລ໌ໄວ້ກ່ອນເນາະ. ຫຼັງຈາກທີ່ວ່າແປງແລ້ວຮຽບຮ້ອຍເນາະ, ເຮົາກໍມາເຮັດໃໝ່ເນາະ, ແທັບໃໝ່. ເດ ເຫັນບໍ່? ຈະເຫັນວ່າຫຼັງຈາກທີ່ເຮົາແປງແລ້ວເນາະ, ຈຳນວນຫັ້ນນະ ມັນຈະຕ່າງກັນ. ໂອເຄ ຖືວ່າຖືກຕ້ອງ. ແລ້ວຫຼັງຈາກນັ້ນເຮົາກໍມາ Tabulate ຕົວນີ້ແມ່ນວິທີການທີ່ວ່າເຮົາສາມາດ Query Table ເນາະ, ກໍຄືເລືອກ Variable ມາເພື່ອເຮັດເປັນຕາຕະລາງລະຫວ່າງສອງ Variable ເປັນຈັ່ງໃດເນາະ. ຕົວນີ້ Variable ທີໜຶ່ງ, ຕົວນີ້ Variable ທີສອງ. ອັນນີ້ແມ່ນເມືອງເນາະ, ເມືອງທີໜຶ່ງ, ເມືອງທີສອງ, ເມືອງທີ່ມີ Variable ຕົວນີ້ Option ໜຶ່ງ ສອງ ສາມ ສີ່ເນາະ. ມັນຈະເປັນຈັ່ງຊີ້ ແລ້ວກະຕົວນີ້ແມ່ນຕົວທີ່ເຮົາ copy ມາເມື່ອກີ້ເນາະ. ນີ້ ມັນກໍຈະຣັນຈັ່ງຊີ້ອອກມາເນາະ. ຕົວນີ້ເປັນຊອກຫາ Kigare ກັບ Fisher Exact ເນາະ. ໂອເຄ ກໍຊິປະມານນີ້ສຳລັບການໃຊ້ດູໄຟລ໌ເນາະ ພື້ນຖານ. ຄັນຜູ້ໃດທີ່ວ່າຢາກຮູ້ເພີ່ມເຕີມກໍຄອມເມັນມາໄດ້ເນາະ. ບາດນີ້ສຳລັບ log file ເນາະ, ສຳລັບ log file ນີ້ແມ່ນ ຫຼັງຈາກທີ່ວ່າເຮົາເຮັດແລ້ວຮຽບຮ້ອຍແລ້ວ ເຮົາຢາກປິດ log file ເນາະ, ເຮົາກໍມາເຂົ້າ close ເນາະ. Log close ເນາະ. ຫຼັງຈາກ close ຮຽບຮ້ອຍແລ້ວເນາະ, ມັນກໍຈະເຊບໃຫ້ເຮົາ. ບັດນີ້ເຮົາມາຊອກຫາວ່າເຮົາຊິເບິ່ງ log file ໄດ້ຢູ່ໃສ. ໄປເຂົ້າບ່ອນລຶກລັບອີກແລ້ວເນາະ. ນີ້ເຮົາຈະເບິ່ງນາມສະກຸນມັນແມ່ນບໍ່? ນາມສະກຸນແມ່ນ log ເນາະ. ນາມສະກຸນມັນແມ່ນ log. ມື້ນີ້ວັນທີ 28 ແມ່ນບໍ່? ແມ່ນໂຕນີ້ທີ່ເຮົາເຊບເມື່ອກີ້. ທີ່ເຮົາເປີດມາມັນກໍຈະເປັນໂຕນີ້ທີ່ວ່າເຮົາວິເຄາະໄປເນາະ, ຜົນແນວໃດແນວໃດນະ, ເຮົາສາມາດສົ່ງໄປໃຫ້ອາຈານໄດ້ເລີຍເນາະ. ອາຈານສາມາດເປີດເບິ່ງໄດ້ເລີຍ. ອາຈານສາມາດຮູ້ໄດ້ວ່າເຮົາໃຊ້ test ໂຕໃດເນາະ, variable ໃດ ແລະ ຜົນມັນເປັນແນວໃດເນາະ, ມັນມີຈຳນວນເທົ່າໃດ ເປີເຊັນເທົ່າໃດ ອາຈານສາມາດຮູ້ໄດ້ເນາະ. ໂອເຄ ມາ ບັດນີ້ຊິອະທິບາຍສັ້ນໆເປັນພາສາອັງກິດ. ຖ້າສົມມຸດວ່າຜູ້ໃດທີ່ວ່າເຂົ້າໃຈແລ້ວເນາະ ຢາກຟັງພາສາອັງກິດເພີ່ມເຕີມ ກໍສາມາດເບິ່ງຕໍ່ໄປໄດ້ ຫຼືວ່າອາຈານຊິເວົ້າ ຂ້າພະເຈົ້າຈະເວົ້າຕົວເກົ່ານີ້ແຫຼະ. ແຕ່ວ່າຄັນສົມມຸດຕົວໃດທີ່ວ່າຄິດວ່າເຂົ້າໃຈແລ້ວ ສາມາດປິດໄດ້ເນາະ ແລະ ຖ້າຜູ້ໃດຢາກຟັງພາສາອັງກິດກໍຟັງຕໍ່ໄປໄດ້ເລີຍເນາະ. ຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນ ແລ້ວເຮົາຈະໄດ້ເຮັດຄລິບໜ້າຕໍ່ໄປທີ່ເປັນປະໂຫຍດໃຫ້ທຸກຄົນອີກເນາະ. ຢ່າລືມກົດໄລກົດແຊເດີເນາະ. So now I will explain in English in case of you like to understand. So I talking about how to do the do file and log file in Stata. Do file is will save your time because you can just write your comment and then here. So firstly, after you open the Stata, you just go here, log file, begin, and then you save everything. Find the page you will to save and then you save. After you save, you go to do file. So open the page where you file from. So in this one, I just open here, and then the convenience of the do file is it will be able to record every comment, every activity, every analysis. It's like syntax. You can just analyze and then copy here the syntax. For example, this one, or you just copy here and then you copy here. If you would like to change the variable, for example, this one, I do the same task for every variable, but I don't just click the button here. It's lost a lot of time. It spend a lot of time, so I just come here and then copy. For example, this one I will show you. This is the same group of variable I do for the women empowerment. And then, okay. And then you will find that it is another set of variable that I would like to run also the analysis like this, but I don't just change the every button. That's one, I just copy here, Control C, and then paste it here. Control V, and then you just change the variable from 1709 here and here to be replace with that, this one. Okay. Why I this thing? Because this variable is the string variable. You can see here. Okay, if we look at the data editor, you copy and paste variable here and you click this one. It is the variable. So you will see that it is red. The red color is mean string variable. But we would like to change this one to be number variable to be able to test statistic, because if it is not the number, we cannot test. So how to see if it is number? So if it is black color like this, it is number variable. Okay, you just copy and paste, and then when you would like to run the variable, you just select and execute selection. So you will see that because this one already string variable, so we cannot do this, but we can still do this. This one, this the one that I just show you in Lao language version. So after you finish all, you just can just select this and this, run it, it will show here. And then after you finish everything, you can just save and close it, and then for the log file as well, you just close it. So close it and save, and then we can find here this one. This one is log file, so it will show you as the notepad. You can just checking. This one will show the variable, the test, which test you use, with which variable, and what is the result. This one you can just use and send to your supervisor if he or she would like to checking with you. So hope you enjoy for this video. Please like, share, subscribe, and follow me for the next useful video. Bye bye.